ປາຄໍ່ໃຫຍ່ຫຼືປາຄໍ່ນ້ອຍ? ປາຄໍ່ໃຫຍ່ນະ. ປາຄໍ່ໃຫຍ່. ປາຄໍ່ນ້ອຍເປັນແນວໃດ? ປາຄໍ່ນ້ອຍບໍ່ແຊບ. ນີ້ແຫຼະເພິ່ນວ່າຄົນດວງດີ ໄປຂີ້ກະພໍ້ເຫັດ. ໂອ້ ກຳລັງແປງຊຸດ ຈະມາໃສ່ຊຸດເຊັກຊີແທ້. ສະບາຍດີ. ໂອ້ ຖືຄູ່ນີ້ ຮູ້ວ່າເພິ່ນຊິພາໄປໃສ? ຊິພາໄປຢາມຕອດນະ. ໂອ້ ຢາມຕອດ ຊ່ວງນີ້ເປັນຊ່ວງຝົນຕົກເນາະ. ຝົນຕົກຈັກມື້ຢູ່ທາງ ເປັນອາທິດແລ້ວບໍ່? ແມ່ນ ເປັນອາທິດແລ້ວ. ຝົນຕົກ ພາຍຸເຂົ້າ ພາຍຸເຂົ້າລາວທຸກຄົນ. ນີ້ ມື້ນີ້ຫ້ວຍໆແດ່ເນາະ. ແມ່ນ ມື້ນີ້ຫ້ວຍ ແຕ່ລະມື້ຕົກ ໂອ້ ແຮງ. ນີ້ພາໄປຢາມຕອນເອົາປາ ຮູ້ວ່າຊິຖືກປາຄໍ່ໃຫຍ່ບໍ່? ຊິໝານຢູ່ບໍ່ປາຄໍ່ໃຫຍ່? ບໍ່ຮູ້ຄືກັນເນາະ ມາລຸ້ນນຳກັນ. ໄກບໍ່? ໃສ່ແຖວໃດ? ບໍ່ໄກປານໃດຢູ່. ໂອ້ຍ ບາດນີ້ ໃສ່ຕາມຫ້ວຍນ້ຳນ້ອຍ ໆ. ຖືກຢູ່ບໍ່ທຸກຄົນ? ໄປເບິ່ງໄປຢາມຕອນເພິ່ນວ່າ ແຕ່ຊ່ວງນີ້ກໍຊ່ວງແບບວ່າຝົນຕົກ ປານະຊິລົງ ຕອນລົງຫ້ວຍ. ພາພີ່ພານ້ອງໄປເບິ່ງເດີ. ກໍບໍ່ໄດ້ລົງຄລິບ 4-5 ມື້ແລ້ວທຸກຄົນ ຝົນຕົກ. ນີ້ເຂົ້າປ່າ ໄປຫາຢາມຕອນຢາມໃສ່. ໂອ້ ໃສ່ຕາມຫ້ວຍນີ້ບໍ່? ຕາມຫ້ວຍ ຫ້ວຍນ້ອຍເນາະ. ໂອເຄ ໃສ່ແຍງ ເປັນແຍງຊີ້ນະ ໃສ່ດັກເອົາປາ. ໂອ້ ຊິໝານປາຄໍ່ໃຫຍ່ບໍ່ມື້ນີ້? ນີ້ ແຕ່ລະມື້ຖືກຢູ່ບໍ່? ຖືກບໍ່ນີ້? ແຕ່ລະເທື່ອມັນກໍຖືກຢູ່ເນາະ ພໍໄດ້ກິນ. ສ່ວນຫຼາຍຖືກປາຫຍັງ? ປາຄໍ່ນ້ອຍ. ປາຄໍ່ນ້ອຍ. ປາຄໍ່ໃຫຍ່ບໍ່ຖືກບໍ່? ບໍ່ ແລ້ວກໍຖືກຫອຍນະ. ຖືກຫອຍ ຖືກປາຄໍ່. ໂອ້ ເອົາ ດຽວພາມາເບິ່ງ ໜ້າຊິໄດ້ປາຄໍ່ໃຫຍ່ ຊຸດເຂົ້າປ່າແບບເຊັກຊີ. ບໍ່ຢ້ານຍຸງຂົບບໍ່? ຢ້ານ. ໂອ້ ໂດນບໍ່? ປາຊິວ ປາຄໍ່. ເຄີຍຖືກແບບປາໃຫຍ່ທີ່ສຸດ ປາຫຍັງ? ແບບວ່າຢູ່ໃນແຍງຕົວນີ້ ປາຄໍ່ ປາຄໍ່ໃຫຍ່. ສ່ວນຫຼາຍມີແຕ່ປາຄໍ່ບໍ່? ແມ່ນ. ຄວນເປັນນ້ຳຂົ້ວ ປາດຸກບໍ່ ຊູມີບໍ່? ປາດຸກກໍຖືກຢູ່ ແຕ່ບໍ່ຫຼາຍ. ໃສ່ແຍງແບບຕາມກາງປ່າເນາະ ຕາມແບບແຄມອັນນີ້ ແຄມສວນແຄມຫຍັງ. ໂອ້ ດຽວພາມາລຸ້ນເບິ່ງເດີ. ມັນບໍ່ອອກບໍ່ ເຮັດແນວນັ້ນ. ເປັນວິຖີຊີວິດການທຳມາຫາກິນພີ່ນ້ອງ ຍາມສອດຍາມໃຊ້ຍາມແຍງໄປ ດັກເອົາປາ. ວ້າວ ຢ້ານເຫ່ຍ. ຍັງ ຍັງ ຍັງຢູ່ ນີ້ ນີ້ ປາຊິວ ປາຊິວ ຍັງຫຼາຍເດ້ຫັ້ນ. ໂອ້ຍ ທຸກຄົນ ທຸກຄົນ ສັ່ນບໍ່ເບິດເນາະ. ໂອ້ໂຫ ພີ່ນ້ອງເອີຍ ຍັງຫຼາຍຢູ່ ພຸ້ນ ພຸ້ນ ສັ່ນເອົາໃຫ້ເບິດຕິ ສັ່ນເອົາເບິດເລີຍ ພໍໄດ້ເມືອໝົກກິນ ໝົກກິນແຊບເດ້ເນາະ. ທຸກຄົນເບິ່ງ ແຊບ. ເຈົ້າໃສ່ມີຈັກບ່ອນນີ້ບໍ່? ດຽວພາມາເບິ່ງ ບາງທີອາດຈະຖືກໂຕໃຫຍ່ກໍມີຢູ່ໃນຫັ້ນ. ແລະມັນມີແຕ່ປາຊິວ ປາຊິວ. ໂອ້ຍ ໝົກກິນແຊບເດ້ນີ້. ໂອ້ຍ ໝົກໃສ່ຜັກຂະແຍງ. ເອົາ ຄ່ອຍໆສັ່ນ ເອົາລະ. ປາມັນລົງບໍ່? ລົງບໍ່ຍາມນີ້? ເດືອນອີ່ສັງອັນນີ້? ເດືອນ 10 ເດືອນລາວກັບເດືອນ 11. ໂອ້ ເປັນເດືອນສາກົນກັບເດືອນ 11. ໂອ້ ໂອ້ຍ ຖືວ່າໝານເນາະ ໝານແຕ່ຂີ້ເຫຍື້ອທຸກຄົນພຸ້ນ ຄືມີເສດໃບໝອກໃບໄມ້. ຖືວ່າໝານເລີຍທຸກຄົນເນາະ. ນ້ອງອອນພາມາຢາມແຍງເພິ່ນດັກເອົາປາ. ດຽວພາພີ່ນ້ອງເບິ່ງວ່າໄດ້ປາຫຍັງແດ່. ເຫັນໃນຫັ້ນມີປາຄໍ່ ປາຊິວ ພວກປາຄໍ່ ປາຊິວ ພວກຫອຍ ພວກຫຍັງຫັ້ນນະ. ກໍຖືວ່າມ່ວນຫຼາຍ ຄັກຫຼາຍພີ່ນ້ອງ ຖ້າມັກວິຖີຊີວິດແບບນີ້ເນາະ. ງຽບດີໃນປ່າ. ໂອ້ ມາ ລອງມາລຸ້ນເບິ່ງຢູ່ໃນອັນນີ້ ມັນເຕັ້ນອອກບໍ່ຈັກ. ໂອ້ ເນົ່າເລີຍ. ປາຄໍ່ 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 ຄືໜ້ອຍແທ້ ບໍ່ຖືກປາຄໍ່ໃຫຍ່ເນາະ. ພໍດີຕົ້ມແຊບເດ້. ບາງຄົນເພິ່ນວ່າໂຕໃຫຍ່ບໍ່ແຊບ ຈັກແມ່ນຈັກບໍ່ ເຂົາວ່າໂຕນ້ອຍມັນແຊບກວ່າ. ອັນນີ້ກໍບໍ່ຮູ້ ແລ້ວແຕ່ຜູ້ມັກ. ຄືເຈົ້າເດມັກປາຫຍັງ? ປາຄໍ່ໃຫຍ່ຫຼືປາຄໍ່ນ້ອຍ? ປາຄໍ່ໃຫຍ່ນະ. ປາຄໍ່ໃຫຍ່. ປາຄໍ່ນ້ອຍເປັນແນວໃດ? ປາຄໍ່ນ້ອຍບໍ່ແຊບ. ປາຄໍ່ນ້ອຍບໍ່ແຊບ. ໂອ້ ຖືກປາຄໍ່ ມີປາຄໍ່ ມີ ໂອ້ ບໍ່ແມ່ນລູກປາ ປາພວງເພັດຫັ້ນ ຄືລູກປາຈາດທຸກຄົນ. ປາຊິວນະ. ປາຊິວ. ກຳລັງແບບພໍດີ ແບບວ່າອັນນັ້ນນະ ພໍດີໝົກ. ໝົກ ໂອ້ ໃສ່ຜັກຂະແຍງແຊບເດ້ ຫອມເນາະ ຄືຊິຫອມຄັກ. ແມ່ນ ໝົກໃສ່ຜັກຂະແຍງ. ຢາມຄູ່ມື້ບໍ່? ຄັນຝົນຕົກກໍຢາມ ຄັນຝົນບໍ່ຕົກກໍບໍ່ໄດ້ຢາມ. ເອີ ຄັນຝົນບໍ່ຕົກບໍ່ຖືກເດ້ເນາະ. ແມ່ນ. ເພາະວ່າຝົນບໍ່ຕົກແລ້ວປາມັນບໍ່ລົງ. ໂອ້ ຫຼາຍໆເດ້. ເປັນຈັ່ງໃດ ຍຸງຄົບ? ຍຸງ. ໂອ້ ຕາມປ່າຈັ່ງຊີ້ແຫຼະ. ເມືອເລືອກຢູ່ເຮືອນ. ເມືອເລືອກຢູ່ເຮືອນໂລດ ເພາະວ່າຍຸງຫຼາຍເດ້ຢູ່ໃນປ່ານີ້ ເປັນຄາຫຼາຍເດ້. ມື້ອື່ນມາຢາມໃໝ່ອີກເດ້ເນາະເຈົ້າເນາະ. ແມ່ນ ມື້ອື່ນມາຢາມ. ໂອ້ ທຸກຄົນເບິ່ງ ມີປາ ປາຊ່ອນ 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 ປາຄໍຫັ້ນແຫຼະ ປາຊ່ອນນ້ອຍ. ເພິ່ນວ່າບໍ່ຖືກໂຕໃຫຍ່ ແຕ່ວ່າເພິ່ນມັກກິນປາຄໍໃຫຍ່. ໂອ້ ປາຄໍນ້ອຍເປັນແນວໃດ? ເອົ້າ ໄປແລ້ວ. ນັ້ນ ປ່ອຍແລ້ວ. ຈັບໄດ້ບໍ່? ໄດ້ ເກືອບບໍ່ໄດ້ກິນເນາະ. ໄປເມືອ. ໄປ ຄັບທຸກຄົນ. ຍັງມີອີກບໍ່ບ່ອນໜຶ່ງ? ມີຢູ່. ຍັງມີອີກ? ມີ. ໂອ້ ໄກເຕີບບໍ່? ບໍ່ໄກປານໃດ. ໄປ ລອງໄປລຸ້ນເບິ່ງ ເພິ່ນວ່າຍັງມີອີກ ບາງທີວ່າຖືກປາຄໍໃຫຍ່ ແບບທີ່ເພິ່ນມັກ. ອັນນີ້ປາຄໍນ້ອຍ ເພິ່ນວ່າບໍ່ແຊບທຸກຄົນ. ໂອ້ ມື້ນີ້ກະມາຕິດຕາມເບິ່ງວິຖີຊີວິດຢູທູບເບີລາວໃຕ້ ນ້ອງອອນສາວລາວໃຕ້ ເພິ່ນມາຢາມອັນນີ້ ແຍງ ກະໝານຢູ່ເນາະ. ນີ້ຊິພາທຸກຄົນໄປເບິ່ງບ່ອນໜຶ່ງອີກ ຍັງມີຢູ່ເພິ່ນວ່າ. ກະຫຼຸດຜ່ອນການໃຊ້ຈ່າຍໄປຫຼາຍເຕີບພີ່ນ້ອງ ເພາະວ່າເຮົາຫາແບບນີ້ກະບໍ່ໄດ້ໃຊ້ເງິນອີກນະ. ໄປ ໄປຄ່ອຍເດີ ບາດຂາເດ້. ຍັງໄກບໍ່ຊິຮອດ? ໜ້ອຍກໍຮອດນີ້ ພະຍາຍາມປີນຈັບ ເກືອບ ຄິດວ່າປີນຈັບ. ໂອ້ ໂອ້ ທຸກຄົນ ເຫັດປວກ. ອ້າວ ກຳລັງບານ. ໂອ້ ຍາມນີ້ກໍຍັງມີເຫັດປວກເນາະ. ເຫັດປວກນ້ຳຝົນ. ປວກນ້ຳຝົນ. ແຕ່ມັນບໍ່ຫຼາຍ ມັນເກີດແຕ່ລະເດືອນ. ເຫັດປວກ ນີ້ແຫຼະເພິ່ນວ່າຄົນດວງດີ ໄປຂີ້ກະພໍ້ເຫັດ. ຫອມເນາະ. ວ້າວ ໄດ້ເທິງປາ ໄດ້ເທິງເຫັດ ເທິງເຫັດ ແຕ່ວ່າປາກັບປາຄໍນ້ອຍ ເພິ່ນບໍ່ພໍໃຈປານໃດ. ຍັງໄດ້ປາຄໍໃຫຍ່. ປູກໝາກເຜັດ ທາງໄທບໍ່ຮູ້ວ່າເພິ່ນເອີ້ນພິກນີ້ນະ ພິກຂີ້ໜູບໍ່ນີ້? ຄ້າຍໆກັບພິກຂີ້ໜູເລີຍທຸກຄົນ. ໂອ້ ມີພິກມີຫຍັງຄັກຫຼາຍ. ໄປ ຍັງໄກບໍ່? ພາທຸກຄົນໄປລຸ້ນອີກ ຍັງອີກໝ່ອງໜຶ່ງ. ແມ່ຊ່າງຄືຊຸມເປັດຊຸມໄກ່ແທ້. ກັບດັກ ລັກປາ ກັບດັກເພິ່ນ ລຸ້ນແຕ່ສະໄໝສົງຄາມແລ້ວຈັກ. ຖືກບໍ່ນະ? ຂາດເບິດ. ດັກປາຕາມຮ່ອງນີ້ ເວລາປາລົງຊິເຂົ້າ. ຖືກຢູ່ເນາະ ປາຄໍນ້ອຍສອງສາມໂຕ. ໂອ້ ແລ້ວກໍຫອຍໜ່ວຍໜຶ່ງ ຫອຍໜ່ວຍບັກໃຫຍ່. ຍັງຖືກຢູ່ບໍ່? ເອີຍ ປາຄໍນ້ອຍ. ຖືວ່າບໍ່ໝານປາຄໍໃຫຍ່ເດີມື້ນີ້ເດີ. ແຖວເຂດແບບວ່າເປັນຮົກໆແນວນີ້ນີ້ກໍມີບໍ່? ໜູມີຫຍັງແຖວນີ້ມີບໍ່? ມີ ຫຼາຍ. ໜູຫຍັງສ່ວນຫຼາຍ? ໜູທ້ອງຂາວ ໜູພຸກ. ໜູທ້ອງຂາວ ໜູພຸກ. ແມ່ນ. ໂອ້ ເຈົ້າບໍ່ໄດ້ຫາບໍ່ ຫຼືວ່າແນວໃດ? ຫາຄືກັນ ມື້ນັ້ນກໍໄດ້ສອງໂຕ. ໂອ້ ເຮັດແນວໃດ? ເອົາໄປ ບໍ່ແມ່ນແບບວ່າເຈົ້າຫານະ ເຈົ້າໃສ່ອີສັງ ເຮັດ ກັບ. ໂອ້ ຫອຍເຊີຣີ ຫອຍປາກກວ້າງບໍ່? ສາວເຊີຣີ. ຫອຍເຊີຣີ. ໂອ້ຍ ຖືກປາຢູ່ ນີ້ ນີ້ໂຕນ້ອຍຊະ. ໂຕໃຫຍ່ມັນລົງ ໂຕໃຫຍ່ຍັງທັນລົງຕິ ບໍ່ຈັກຈັ່ງໃດ. ຢູ່ນານາຊິໂດນພີ່ນ້ອງ ນີ້ ພໍດີງາມ ສ່ຳໂປະມື. ໄດ້ຈັກໂຕ? ສາມສີ່ໂຕນະ. ໂອ້ ປາຄໍ່. ເບິດແລ້ວນະ. ໃສ່ຕໍ່ອີກ. ບາງທີວ່າປາຄໍ່ໃຫຍ່ເຂົ້າມື້ໜ້າ. ຂາດເບິດແລ້ວ. ປົກມ້ຽນບໍ່ໃຫ້ ດຽວເຂົາເຫັນເຂົາມາລັກປາ. ໄປທຸກຄົນ ປະມານນີ້ແຫຼະ. ນີ້ກໍມາເບິ່ງເພິ່ນໄປຫາແນວຢູ່ແນວກິນໄປຢາມ ໝານເນາະ. ໝານຢູ່. ໝານຫຼາຍ. ພໍໄດ້ກິນ. ເຂດນີ້ເພິ່ນວ່າມີໜູຫຼາຍ. ແຖວໃດຫະ? ເຈົ້າໃສ່ກັບບໍ່? ແຖວໃດ? ເປັນບໍ່ເຈົ້າໃສ່ກັບ? ເປັນ. ກັບໜູນີ້ໄດ໋ ກັບດັກນີ້ໄດ໋ ເອົາບໍ່ໄດ້ໃສ່ແຫ້ວໃສ່ບ່ວງບໍ່? ໃສ່ບໍ່ເປັນແຫ້ວ. ໃສ່ກັບໜູກໍເປັນ. ເກັບໝາກພິກເມືອໃສ່ກັບເມນູປາ. ແມ່ນ. ໂອ້. ພິກສ່ວນໃດເຮົາປູກ. ດຽວມື້ໜ້າ ບ່າວເລ່ຢາກເຫັນທຸກຄົນ ບາງທີ FC ກໍຢາກເຫັນ ຢາກລອງໃຫ້ເພິ່ນ ຄລິບໜ້າໃຫ້ເພິ່ນພາໄປໃສ່ກັບໜູ ເພິ່ນວ່າໜູຫຼາຍ ໜູພຸກ ໜູທ້ອງຂາວບໍ່? ແມ່ນ. ຊິຖືກບໍ່ ກະວ່າ ຂາວທ້ອງດຳນະ. ຄົນກະ ຊິຖືກຢູ່ບໍ່? ຖືກຢູ່ເນາະ. ຮະ? ແລ້ວແຕ່ໂຊກຊະຕາ. ເອົາ ດຽວພາມາລຸ້ນທຸກຄົນ ຄລິບໜ້າເດີ ພາເລາະໃສ່ກັບ ເພິ່ນວ່າໜູຫຼາຍ. ຈົບຄລິບໄວ້ກ່ອນພີ່ນ້ອງເນາະ ໄວ້ພົບກັນຄລິບໜ້າ ກະຝາກຕິດຕາມທັງຊ່ອງຢູທູບ ບ່າວເລ່ ໂຕເລ່ ແຊນແນວນຳເດີ ແລ້ວກະຊ່ອງເພິ່ນນຳ. ແມ່ນ ນ້ອງອອນສາວລາວໃຕ້. ເພິ່ນກໍບໍ່ໄດ້ສູ່ລົງຄລິບບໍ່? ຄືບໍ່ເຫັນລົງຄລິບປານໃດ? ຄາວຽກເນາະ. ຕິດທຸລະ. ແມ່ນ. ຄາວຽກບໍ່ໄດ້ສູ່ລົງຄລິບ ບ່າວເລ່ຄືກັນບໍ່ໄດ້ສູ່ລົງພີ່ນ້ອງ. ຝາກຕິດຕາມຄືເກົ່າເດີ ຍັງຄິດຮອດຢູ່ FC ທັງຊ່ອງນ້ອງອອນສາວລາວໃຕ້ ກະຊ່ອງໂຕເລ່ແຊນແນວ. ສຳລັບຄລິບນີ້ ບາຍບາຍ. ບາຍບາຍ. ບາຍທຸກຄົນ ກະໝານຢູ່ເນາະ ກັບພີ່ນ້ອງ.